ຈ້າ ບັນສວນ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ສະໄໝເລີ ຫຼື ສະບາຍດີ. ອັນນີ້ກໍຄືອັນນັ້ນຄລິບ ເອົາ ສວດນະ ຂະໝໍເອີຍ ໝົດຕະເລື່ອນໄຫ້ເດີ ຈຸບຕະເລື່ອນເດີ ກ້ວຍນະ ຮ່ວງເດີ ເຈາະລະຂະມັນເດີ. ໄປຫາຢູ່ຫາກິນໃນດົງໃນປ່າພີ່ນ້ອງເອີຍ ເຖິງຈະຢູ່ໃນເມືອງຫຼາຍ ແຕ່ເຮົາຍັງມີຄວາມແບບວ່າຄິດຮອດບ້ານເກີດເຮົາຄືເກົ່າພີ່ນ້ອງເອີຍ. ເຖິງວ່າເຮົາຊິໄປອັນນ່າ ຢູ່ໃສກໍແລ້ວແຕ່ ແຕ່ວ່າບ້ານເກີດເຮົາເປັນບ້ານ ເປັນບ່ອນທີ່ເຮົາ ຈຸດເລີ່ມຕົ້ນທີ່ເຮົາກຳເນີດເນາະພີ່ນ້ອງເນາະ. ເຊິ່ງວ່າພີ່ໂນກໍເປັນຄົນອັນທ້ອງຖິ່ນຢູ່ແລ້ວເນາະ ທີ່ເກີດໃນເຂດນີ້ລະ ເຂດເມືອງວິລະບູລີ ແຂວງສະຫວັນນະເຂດ ໄດ້ມີໂອກາດໄດ້ໄປຢາມບ້ານ ຄິດຮອດເນາະ ແລ້ວກໍພານ້ອງໆໄປດຳປາ. ນີ້ໄດ້ຍິງປາແລ້ວໂຕໜຶ່ງ ນີ້ ນ້ອງໆເກັ່ງອີ່ຫຼີເນາະ ໃນການທຳມາຫາກິນ. ໂອ້ຍ ບອກໄປເລີຍ ຂ້ອຍນີ້ອາຍເຂົາເລີຍນີ້. ນີ້ ປາດ ບ້ານເຈົ້າເອີ້ນວ່າປາຫຍັງນີ້? ບ້ານຂ້ອຍເອີ້ນວ່າເສຍເດີ ຫຼື ອາກາ ອາກາສະຫຼວງ ແຕ່ວ່າພາສາລາວເຮົາຈະເອີ້ນວ່າປາກົດເນາະ. ໂອ້ ໄດ້ມີໂອກາດໄດ້ຖ່າຍທິວທັດທຳມະຊາດງາມຫຼາຍພີ່ນ້ອງເອີຍ. ນີ້ກໍຄືວີນແລະບືມເດີ ເສມາຍເດີ. ຂໍອະນຸຍາດບາດຄຳຈັກໜ້ອຍເດີພໍ່ແມ່ພີ່ນ້ອງ ອັນນ່າ ຟັງບໍ່ອອກກະຊິແປໃຫ້ເນາະ ຊິເວົ້າເປັນພາສາທ້ອງຖິ່ນແດ່ຈັກໜ້ອຍເນາະ ເພາະວ່າເຮົາອັນນ່າ ມາຈາກອັນນ່າ ທ້ອງຖິ່ນນີ້ເນາະ ບ້ານເກີດເຮົາ ເຮົາຊິເວົ້າເປັນພາສາທ້ອງຖິ່ນແດ່ເລັກໆນ້ອຍໆເນາະ. ໃນກໍຄືອັນນ່າ ແຖວບ້ານເກີດຂອງໄຫ້ບືມ ຄືບືມເດີ ເສມາຍເດີ. ບ້ານສວນເດີ. ນີ້ທຳມະຊາດນີ້ຖືວ່າໜຶ່ງອອກ ຫຼືວ່າງາມເນາະ ຍັງງາມຢູ່. ປາດໂທ້ ເປັນເຂດລະວິງລະເວີນຢູ່ຈັກໜ້ອຍເນາະ. ເຊິ່ງໃນໄລຍະການເດີນທາງນີ້ ໄປມື້ນີ້ກໍຄືໄປນອນປ່າເລີຍພີ່ນ້ອງເອີຍ. ປ່າບ້ານເຮົາຍັງສວຍສົດງົດງາມ ປະເທດລາວເຮົາເນາະ. ນີ້ກໍຄືໝູ ໝູນີ້ເຂົາເຈົ້າລ້ຽງແບບວ່າປ່ອຍໄປຕາມທຳມະຊາດເລີຍເນາະ. ນີ້ນ້ອງໆໄປນຳກັນສອງຄົນເນາະ ນອນ. ໄລຍະທາງໃນການເດີນທາງແຕ່ອອກຈາກອັນບ້ານໄປຫາທຳມະຊາດນີ້ ບ່ອນຈຸດເປົ້າໝາຍກະຊິປະມານຢູ່ 20 ກິໂລແມັດ 20 ກິໂລແມັດເນາະ. ນອນຢູ່ພຸ້ນເລີຍ ແລະກໍບໍ່ໄດ້ຖືເຄື່ອງມືຫຍັງຫຼາຍເນາະ ໃນການເຮັດຄລິບ ໂທລະສັບໜ່ວຍດຽວຊື່ໆ. ມັນກໍມີການສັ່ນແດ່ຈັກໜ້ອຍ. ນີ້ລຸງປ້າເພິ່ນກໍອາໄສແບບທຳມະຊາດ ທຳມະຊາດແບບນີ້ແຫຼະ ຕິດພັນເນາະ ກັບທຳມະຊາດເພິ່ນຢູ່ຕັ້ງແຕ່ດົນມາເນາະ. ນີ້ ນີ້ ໄປຮອດອັນ ອູ້ ແມ່ເຖົ້າເດີນີ້ເດີ ແມ່ເຖົ້າອາຍະ ອາຍະ ອາຍະ ອາຍະກະຈັງ. ແມ່ເຖົ້ານີ້ຜູ້ບ່າວເນາະນະ ຜູ້ບ່າວບ້ານນາເຮົາໄດ໋ນັ້ນນະ. ໂອ້ຍ ເພິ່ນນີ້ສຸດຍອດໄດ໋ນີ້ ເອີ້ນອັນນ່າ ກິນໝ້ຽງເນາະ ບ້ານເຮົາເອີ້ນວ່າໝ້ຽງໄດ໋ນີ້ນະ. ໝ້ຽງ ຫຼືວ່າໝ້ຽງອີ່ສັງອັນນີ້ນະ ເພິ່ນຮູ້ຈັກອັນນີ້ນະ ໝ້ຽງອີ່ສັງອັນນີ້. ອູ້ ແຊບໆ ນີ້ເພິ່ນ ຂ້ອຍກໍກິນນຳເຂົາຢູ່ເດ້ຂ້ອຍຫະ. ນີ້ ອ້າຍເອີຍນ້ອງ ຢູ່ໃນນີ້ ແຊມອາຍ ຣອກກໍຣະມອນຢີ ອາຢີບາງຈາເດີ ແຊມອາຍເດີ. ບັນສວນເດີ ກອນບຣູໄຫ້ທຸກໆ ທີ່ນະກະໄດ ໃນກໍຄືການໃຊ້ຊີວິດຂອງຄົນບຣູໄຫ້ເດີ ກຶກະກວຍບຣູຄືກັນ ກຶອັນນຳປະເລີຍ ເພິ່ນ ບ້ານເກີດນີ້ເດີ. ປາດ ນ້ຳນີ້ບອກໄປເລີຍ ໃສ ໃສນ້ຳພີ່ນ້ອງເອີຍ. ໃສຂະໜາດເລີຍນ້ຳ. ໂອ້ຍ ນີ້ກິນນຳເຂົາເຈົ້າແຊບວ່າ ແຊບອີ່ຫຼີວ່າ. ແຊບຫຼາຍນະ. ເຂດນີ້ກໍຍັງມີສັດສາວາສິ່ງຢູ່ຫຼາກຫຼາຍ ຫຼາຍພັນຊະນິດຢູ່ໃນເຂດນີ້ ກະຍັງບໍ່ທັນໄດ້ເບິດເນາະ ຫຼືວ່າຍັງບໍ່ທັນໄດ້ສູນພັນ ຍັງຫຼາຍທີ່ເຮົາບໍ່ສາມາດຖ່າຍເຫັນໄດ້ເນາະ. ນີ້ກໍຄືໄປນຳນ້ອງໆ ນີ້ໄປນຳທາງໄດ້ ເພິ່ນນັ້ນ ເພິ່ນເຈົ້າທີ່ເຈົ້າທາງໄປກ່ອນ ພຸ້ນນະ ພຸ້ນນະ. ໂອ້ຍ ຖືອັນນ່າ ໜາຍິງປາ ໂອ້ ຍ່າງ ທຳມະຊາດສວຍສົດງົດງາມເຫຼືອເກີນເນາະ. ອໍ ພີ່ນ້ອງເອີຍ ເບິ່ງ ພຸ້ນນະ ພຸ້ນນະ ປາດ ນ້ຳ ບອກໄວ້ເລີຍ ນ້ຳອາໄສ ໃສ ທາງໝູ່ບ້ານຂ້ອຍກໍກິນນ້ຳນີ້ແຫຼະເນາະ ປະທັງຊີວິດຕັ້ງແຕ່ດົນມາເນາະ. ກິນແບບບໍ່ໄດ້ຕົ້ມມາຫຍັງເລີຍ ມັນບໍ່ໄດ້ມີເຄມີອີ່ຫຍັງເນາະໃນຫັ້ນ ເພາະວ່າຍັງບໍ່ທັນໄດ້ອີ່ຫຍັງ. ອັນນີ້ກໍຄືປາ ປ່າດົງໃນນີ້ມັນຍັງອັນນັ້ນຢູ່ ຍັງບໍ່ທັນໄດ້ຕຶບໜາຢູ່ ເພາະວ່າຍັງບໍ່ແມ່ນທີ່ບ່ອນນັ້ນນະ ອັນນີ້ຍັງເປັນບ່ອນຈຸດທີ່ເຂົາເຄີຍເຮັດໄຮ່ເຮັດສວນມາກ່ອນເນາະ. ຈຸດນີ້ມັນບໍ່ມີຕົ້ນໄມ້ໃຫຍ່ ຂ້ອຍຍັງບໍ່ທັນໄດ້ຖ່າຍຕົ້ນໃຫຍ່ໃນເນາະ. ນີ້ ໄປ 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 ໂອ້ ສຽງນົກນີ້ ບອກໄວ້ເລີຍ ສຽງນົກນີ້ ຈິດຈັດ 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 ມ່ວນຊື່ນ ມ່ວນຊື່ນ ພີ່ນ້ອງເອີຍ. ນີ້ ຮອດນີ້ແລ້ວ ປາດ ຄລິບນີ້ຄ່ອນຂ້າງທີ່ຈະຍາວແດ່ເດີ ພີ່ນ້ອງເອີຍ. ນີ້ ສຽງນົກນີ້ບອກໄວ້ເລີຍ ນົກໜູປູປີກໃນນີ້ຫຼາຍຫຼາຍ ພີ່ນ້ອງເອີຍ. ຄັ້ງແລກເລີຍເດ້ນີ້ນະ ທີ່ອັນນ່າ ມາຖ່າຍໃຫ້ອັນນ່າ ທຸກຄົນໄດ້ເບິ່ງເດີ ຄັ້ງແລກເລີຍ. ປະໂທ້ ຮູ້ສຶກແບບວ່າເຢັນ ເຢັນຂະໜາດເລີຍເນາະ ໜາວ ເຢັນອີ່ຫຼີເດ້. ໄປອັນແບບຕາມດົງຕາມປ່າແບບນີ້ເຢັນ ເຢັນ ເຖິງວ່າແດດຈະຮ້ອນປານໃດ ຖ້າຮອດອັນເຂດນີ້ບອກໄວ້ເລີຍວ່າ ໂອ້ຍ ໃສ່ເສື້ອກັນໜາວໄວ້ໂລດທຸກຄົນ. ນີ້ກໍຄືນ້ຳໃສ ໃສຂະໜາດ ປູປານານ້ຳອີ່ຫຍັງຫຼາຍຫຼາຍ ກິນແຊບ ແຕ່ບໍ່ໄຫວ ໜາວ ພີ່ນ້ອງເອີຍ ໜາວອີ່ຫຼີ ຂ້ອຍເມືອ. ໂອ້ຍວ່າ ໜາວແທ້ໜາວວ່າ ຊິໄດ້ກິນຫຍັງນໍ ນີ້ພຸ້ນນະ ດຳປາແລ້ວຫະ. ໂອ້ຍ ເອົາ ຄລິບນີ້ກໍຖືວ່າຈົບເທົ່ານີ້ເດີ ຂໍຂອບໃຈຫຼາຍໆ ຜູ້ທີ່ໄດ້ຮັບຊົມ ແລະ ຮັບຟັງເດີ ຂໍຂອບໃຈຫຼາຍໆເດີ ທີ່ໄດ້ຮັບຊົມຈົບ. ຂໍໃຫ້ມີຄວາມສຸກກັບທຳມະຊາດໄປເດີ ຢ່າລືມທຳມະຊາດບ້ານເກີດຂອງເຮົາ. ຝາກກົດໄລກົດແຊ ກົດຕິດຕາມໃນຊ່ອງຢູທູບຂອງບ່າວຟີໂນແດ່ເດີ ບ່າວຟີໂນຄົນທ້ອງຖິ່ນ ຄົນບຣູເນາະ ຄຽງຄູ່ກັບອັນນ່າ ຄົນຜູ້ໄທໃກ້ກັນ ແລະ ຢູ່ເຂດອັນແບບໃກ້ໆກັນ ຄົນສະຫວັນນະເຂດເດີ ຂອບໃຈຫຼາຍໆ ທີ່ໄດ້ຮັບຊົມ ແລະ ຮັບຟັງຄລິບຂອງບ່າວຟີໂນເດີ. ຖ້າຫາກຜິດພາດປະການໃດທີ່ຂ້ານ້ອຍໄດ້ເວົ້າ ກໍຂໍໂທດຂໍອະໄພນຳຫຼາຍໆເດີ ນຳທຸກຄົນ ໃຫ້ອະໄພຂ້ານ້ອຍນຳ. ຂ້ານ້ອຍເປັນຄົນທ້ອງຖິ່ນ ບາງທີອາດຈະເວົ້າທີ່ບໍ່ຈະບໍ່ແຈ້ງເນາະ ກໍຂໍໂທດຂໍອະໄພນຳຫຼາຍໆ ຊິພະຍາຍາມປັບປຸງຕື່ມ. ຂອບໃຈຫຼາຍໆເດີ.